ໄດ້ເວົ້າໄດ້ວ່ານຳທາງພໍ່ທາງແມ່ຢູ່ວ່າ ສົມມຸດວ່າຈ້າງເອົາລົງນີ້ປະມານເທົ່າໃດ? ຍັງບໍ່ທັນເວົ້າ. ຮະ ບໍ່ເວົ້າແນ່ເນາະ ເອົາລົງຊື່ ເອົາລົງເບິດຫຼັງ. ສະເພາະເອົາລົງເບິດ ເອົາລົງຫຼັງ. ດຽວປ້າຊິມ້າງບໍ່? ມ້າງເອງບໍ່? ຫຼືມ້າງບໍ່ໄດ້. ມ້າງບໍ່ໄດ້. ບໍ່ຈ້າງກໍໄດ້ ໃຫ້ນ້ອງບຸນຕາຂຶ້ນໄປເລີຍ. ຂຶ້ນຫຼັງຄາບໍ່? ບໍ່ໃຊ່ ຂຶ້ນໄປລັກໝາກຂາມເຂົາແຮງເກັ່ງແຫຼະເນາະ. ບໍ່ນະ ຮະ ລັກຕອນໃດ? ຢ້ານວ່າຊາບໍ່ຊາດີດອກ. ແມ່ນເລີຍ. ວ່າທີມງານຊ່າງມາ ເຮົາກໍເຫັນນ້ອງເພິ່ນເປັນແມ່ຄົວໃຫ້ໄດ້ບໍ່? ໄດ້. ໃຜເຫັນກໍຊ່ອຍແຫຼະ. ຜູ້ໃດຢາກເຫັນນ້ອງເພິ່ນເຮັດກິນ ໃຫ້ກັບທາງປ້າ ໃຫ້ກັບທີມງານກິນກໍລອງເບິ່ງ. ລອງບໍ່ເປັນຈັ່ງໃດກໍວ່າເບິ່ງ. ອັນ ໄດ້ບໍ່? ທຳອິດນະ. ກະຝາກບັນດາຜູ້ຫຼັກຜູ້ໃຫຍ່ພິຈາລະນາ. ຝາກຜູ້ຫຼັກຜູ້ໃຫຍ່ມາຊ່ອຍຊູປ້ານ້ອງແດ່ກໍໄດ້ ແບບນົກສາທຸແຫຼະ ຄືມາຊ່ອຍ. ເຫັນໃນກໍແບບວ່າເນາະ. ພີ່ນ້ອງເອີຍເນາະ ເປີດພາບມາອີກ ປານນີ້ກະຢູ່ຕໍ່ໜ້ານີ້ເຮືອນປ້ານ້ອງບຸນຕາເດີພີ່ນ້ອງເດີເນາະ. ທາງບໍ່ຈິດກະຖືວ່າມີໂອກາດໄດ້ເຂົ້າມາອີກລອບນີ້ເນາະພີ່ນ້ອງເນາະ ກະຖືວ່າມີຂ່າວດີໃຫ້ກັບທາງຄອບຄົວໜຶ່ງ ເຊິ່ງທາງຜູ້ຫຼັກຜູ້ໃຫຍ່ເນາະ ເພິ່ນໄດ້ມອບການມອບງານເນາະ ໃຫ້ກັບທາງບໍ່ຈິດເປັນສະພານບຸນໃຫ້ພີ່ນ້ອງເອີຍເນາະ. ເຊັ່ນເນາະ ເຮືອນຂອງທາງປ້ານ້ອງບຸນຕານີ້ກະຍັງເດີພີ່ນ້ອງເດີເນາະ ຍັງບໍ່ທັນໄດ້ມີຂ່າວດີເຂົ້າມາເພີ່ມເຕີມ. ອັນນີ້ກະດຽວບໍ່ຈິດຊິຖ່າຍໃຫ້ກັບພໍ່ແມ່ພີ່ນ້ອງ FC ເບິ່ງໄປເລື້ອຍໆ ພີ່ນ້ອງເອີຍເນາະ. ມາມື້ນີ້ເນາະ ທາງບໍ່ຈິດເອງເອົາເຂົ້ານ້ຳຊຳປາເນາະ ເອົາມາມອບໃຫ້ກັບທາງຄອບຄົວເອື້ອຍສົງກາ ແມ່ຮ້າງລູກໜຶ່ງນັ້ນແຫຼະພີ່ນ້ອງເອີຍ. ຜູ້ຫຼັກຜູ້ໃຫຍ່ເພິ່ນຢູ່ທາງຕ່າງປະເທດເນາະ ເພິ່ນມອບການມອບງານໃຫ້ບໍ່ຈິດ ແຕ່ວ່າບໍ່ຈິດໄປເບິ່ງແລ້ວ ແຕ່ວ່າເພິ່ນຍັງບໍ່ທັນໄດ້ມາ ເພິ່ນໄປດຳນາຮັບຈ້າງພີ່ນ້ອງເດີເນາະ. ກະພໍດີເດີລະ ດຽວຖ້າກ່ອນພີ່ນ້ອງເນາະ ຕອນນີ້ກະຊິຮອດ 6 ໂມງແລງນີ້ໄດ໋ລະ 6 ໂມງແລງ 10 ນາທີແລ້ວພີ່ນ້ອງເອີຍເນາະ ຍັງບໍ່ທັນໄດ້ມາ ລາວກະໄດ້ເນາະ ຊີ້ແຫຼະ. ຄືຊິໄປໄກເຕີບໜຶ່ງ ເບິ່ງນີ້ກະໄດ້. ເອົ້າ ຕອນເຊົ້າເພິ່ນມາພຸ້ນແຫຼະ ທາງບໍ່ຈິດກະຊິມອບໃຫ້ ເພາະວ່າໄດ້ມາແລ້ວກະເຮົາຕ້ອງມອບໃຫ້ເພິ່ນຫັ້ນນະພີ່ນ້ອງເອີຍເນາະ. ມີແຕ່ວ່າທາງບໍ່ຈິດຊິຂຶ້ນໄປເບິ່ງເດີພີ່ນ້ອງເດີເນາະ ຫາເທື່ອມີທາງພໍ່ຫຼັກຜູ້ໃຫຍ່ເພິ່ນໄດ້ເຫັນເນາະພີ່ນ້ອງເນາະ ແລ້ວກະຊ່ອຍພິຈາລະນານຳກັນອີກເທື່ອ. ກະຖືວ່າ FC ຫຼາຍໆຄົນເພິ່ນກະຄອມເມັນກັນເຂົ້າມາເດີລະພີ່ນ້ອງເນາະ ໃນເລື່ອງຂອງທາງງົບປະມານນີ້ແຫຼະພີ່ນ້ອງເອີຍເນາະ. ງົບປະມານແດ່ ວ່າ ໂອ້ ວ່າຊັ້ນ ຂໍໃຫ້ມີຜູ້ຫຼັກຜູ້ໃຫຍ່ເພິ່ນຊົດຊ່ວຍເດີ ຖືວ່າຫຼາຍ ແຕ່ວ່າເນາະພີ່ນ້ອງເນາະ ເອົາ ບຸນໃຜບຸນລາວ ອັນນີ້ກະຂຶ້ນຢູ່ກັບບຸນວາສະໜາຂອງໃຜລາວເດີພີ່ນ້ອງເດີ. ໄປຊະ ສຳລັບຄລິບນີ້ກະດຽວຊິຂຶ້ນໄປເບິ່ງກ່ອນເນາະພີ່ນ້ອງເນາະ. ນະ ຄືເກົ່າເຊັ່ນເດີມພີ່ນ້ອງເອີຍ. ນີ້ເດ້ ເຮືອນຊານລານແປ້ນລາວ ຖືວ່າຈັກຊິນອນໃສນຳ ຫວ່າງຝົນຕົກນັ້ນເນາະພີ່ນ້ອງເນາະ. ໄປຊະໄປເນາະ ຈັ່ງໃດກໍໄດ້ ຊິພາພໍ່ແມ່ພີ່ນ້ອງ FC ຂຶ້ນໄປເບິ່ງ. ປາດ ສຸດຍອດ. ຂຶ້ນໄປເບິ່ງກ່ອນພີ່ນ້ອງເອີຍ. ໂອ້ ທາງບໍ່ສະດີເນາະ ໄດ້ນັ່ງແອ່ນນັ່ງລົມ. ອໍ ເຫັນບໍ່ພີ່ນ້ອງເນາະ ມານີ້ກໍໄດ້ ດຽວເບິ່ງເຮືອນເບິ່ງຊານເພິ່ນຫັ້ນແຫຼະພີ່ນ້ອງເອີຍເນາະ. ໜຶ້ງເຂົ້າແລງນະບໍ່? ແລ້ວແຫຼະ ຊ່ວຍແລ້ວແຫຼະ. ເອົາ ທັກທາຍສະບາຍດີເຮົາ. ສະບາຍດີ ສະບາຍດີ. ເຮັດຈັ່ງໃດ? ເອົາ ສະບາຍດີ ສະບາຍດີ. ໄປ ຕັ້ງບໍ່? ບໍ່ຕັ້ງກໍໄດ້ ບໍ່ຈິດເດ້. ປ້າ ຫຍັບເຂົ້າຈັກໜ້ອຍ ນັ່ງນຳແດ່ຈັກໜ້ອຍ. ນັ່ງໃກ້ໆປ້າກໍໄດ້. ໄດ້ບໍ່? ແຈ້ງບໍ່ຊ່ຳນີ້? ໄດ້ ໄດ້. ເປັນມືກ້ອງຫາສຽງເອງເດີ. ເອົາ ພີ່ນ້ອງເອີຍເນາະ ຈັ່ງໃດ ເສັງແລ້ວ? ເສັງແລ້ວ ເສັງແລ້ວວານນີ້ ມື້ວານນີ້. ແມ່ນ. ໄດ້ທີ່ຫຍັງ? ເພິ່ນຍັງບໍ່ທັນບອກ. ມີມື້ໃດໄປອີກບັດນີ້? ໂອ້ ເພິ່ນບໍ່ໄດ້ບອກ ແລ້ວ ແລ້ວເລີຍ. ແລ້ວເລີຍ ຖ້າແຕ່ໄປເອົາໃບປະກາດ. ໂອ້. ລຸ້ນເບິ່ງນະວ່າຊິ ໄດ້ທີເທົ່າໃດ? ບໍ່ແມ່ນ ຈັ່ງໃດ? ຊິໄດ້ເລື່ອນຊັ້ນຫຼືວ່າຕົກເນາະ ຕອນນີ້ນະ. ແມ່ນບໍ່? ຮະ? ເລື່ອນແທ້ ເລື່ອນເນາະ ເອີ ໝັ້ນໃຈເດ້ ໝັ້ນໃຈ ຢ້ານຕົກເນາະ. ຖ້າວ່າຕົກນີ້ບໍ່ໄດ້ໃບປະກາດບໍ່? ບໍ່ໄດ້ຂຶ້ນຫ້ອງ ມ.5 ໄດ້ເນາະ ແມ່ນບໍ່? ເປັນສິ່ງຂຶ້ນຫ້ອງ ມ.5 ຈັ່ງໃດກໍຂໍໃຫ້ໄດ້ຂຶ້ນເນາະ. ເອີ ໝັ້ນໃຈ. ໝັ້ນໃຈບໍ່? ໄດ້ຂຶ້ນຢູ່ຫວາ? ດີແລ້ວ ໝັ້ນໃຈເນາະ. ແມ່ນບໍ່ ອັນເດັກນ້ອຍດຽວນີ້ ຕັ້ງໄວ້ເປັນຫຍັງວະ ສະດີ ຢ້ານວ່າຍຸງ ຍຸງຕອມແຂນຂ້ອຍໄດ໋. ເອີ ຍຸງຫຼາຍແຮງດຽວນີ້. ນີ້ເຊັງກໍໄດ້ ເອັນລະຊື່ຕົວພະເຈົ້າກໍບໍ່ເປັນ ເຊັງຂຶ້ນຫ້ອງເລີຍເລີຍ. ຍຸງກັດບໍ່ເພິ່ນຜູ້ນັ້ນກໍໄດ້ ແມ່ນບໍ່? ບໍ່ມີຢາກັນຍຸງເນາະ. ນ້ອງບຸນຕາດຳນາແຫຼະ? ຍັງບໍ່ທັນໄດ້ກາ ກາບໍ່ຍາວຢູ່. ກາບໍ່ຍາວ ພໍດີແລ້ວ ເມືອລຳຊ່ອຍ ເມືອບໍ່? ດຳນາເປັນຢູ່ບໍ່? ໂຍ ກະເປັນຢູ່ ກະມີແຕ່ປັກລົງດິນນັ້ນແຫຼະ ຫາກຈະລົງມາລົ້ມ. ເອີ ກໍບໍ່ໃຫ້ມັນລົ້ມເລີຍເນາະ ເມືອລຳຊ່ອຍເດີ. ໂອເຄ ຕົກລົງແລ້ວພີ່ນ້ອງເອີຍເນາະ. ເມືອດຳນາຊ່ອຍ. ປ້ານີ້ດຳເປັນຢູ່ບໍ່? ໄປ ດຳບໍ່ໄດ້. ສຸຂະພາບຮ່າງກາຍເນາະ. ເອົາ ບໍ່ຫຍອກດອກ ກໍເມືອອີກະອີ່ຫຼີເນາະ. ດຽວນ້ອງເພິ່ນຊິວ່າ ປ້າໂຕ ເຊໂນຄືໄກແທ້ເຮີ້ຍ ບໍ່ໄດ້ເນາະ. ເຄີຍໄປຢູ່ບໍ່ເຊໂນ? ເຄີຍໄປ. ໄປຫຍັງບັດ? ໄປເວກ. ເອີ ໄປເວກ. ຄືວ່າເພິ່ນເຄີຍໄປເຮັດວຽກຢູ່ໃສເກາະ? ວຽກຫຍັງ? ບໍ່ແມ່ນ ເວກແບບສ່ວນໂຕເນາະ. ໄປວຽກສ່ວນຕົວ ກໍໄປເບິ່ງຫັ້ນແຫຼະເນາະ ເຊໂນ. ຄືເວົ້າແຫຼະພີ່ນ້ອງ ບາງຄົນກໍບໍ່ເຄີຍໄປດີເດ້ລະ. ອ້າວ ເຄີຍໄປຢູ່ບໍ່ເຈົ້າ? ໄປຢູ່ ເຄີຍໄປຢູ່ເນາະ. ພຸ້ນແຫຼະ ຢູ່ຂົງເຂດນັ້ນແຫຼະນ້ອງເອີຍ ທັງເຂົາທັງອ້າຍຢູ່ກໍໄດ້. ເອີ ຕອນນ້ອຍກໍໄປຂາຍເຄື່ອງນີ້ແຫຼະນຳແມ່. ຂາຍເຄື່ອງ ຂາຍຢູ່ພຸ້ນ? ຂາຍແບບໝາກແຕງນີ້. ເອີ ຢູ່ທາງນີ້ເພິ່ນຊິປູກ ໝາກແຕງ ໝາກແຕງຫຼາຍ ແຕງຂາຍ. ເອົາ ຂໍອະນຸຍາດເດີ ມີບໍ່ປີນີ້? ອັນນັ້ນມັນບໍ່ເປັນ. ໂອ້ຍ ແຕ່ເກົ່ານະເຂົາວ່າທາງນີ້ໄດ໋ ໝາກແຕງເນາະ. ໝາກແຕງຫຼາຍເນາະ. ແຕງຫຍັງ? ແຕງກິ່ງບໍ່? ແຕງກິ່ງເນາະ. ແຕງໄຮ່ນີ້ບໍ່? ແຕງໂມ. ມາແຕງໄຮ່ ແລ້ວກໍຫຼາຍຫັ້ນແຫຼະ ຄົບເລີຍແຕງໂມ. ແຕ່ວ່າມີປີນີ້ ບໍ່ຈິດຊິຈັ່ງໃດ ມາແກ່ເອົາເນາະ ມີບໍ່ປີນີ້? ອັນ ເບິ່ງແຫຼະ ຖ້າເບິ່ງມັນເປັນ ເດືອນໃດ? ບໍ່ແມ່ນເດືອນ ອັນເດືອນໜ້າບໍ່? ເອີ ເຂົາຂາຍແບບໃດກໍຊັ້ນ? ອີງຕາມມັນ. ສ່ວນມາກໄດ້ ຈະໄດ້ຂາຍປະມານ ໄດ້ເທົ່າໃດອະ ປີໜຶ່ງ? ອັນນີ້ກໍຕອນນັ້ນຍັງນ້ອຍຢູ່ ບໍ່ຈັກຫຍັງ ເພາະວ່າໄປຫາແມ່ຊື່. ເອົາໄປເທົ່າໃດ ສອງສາມເປົາບໍ່? ສອງສາມເປົາ ພໍດີເລີຍແຫຼະພີ່ນ້ອງເອີຍເນາະ. ມາແກ່ເອົາ ຄືປິດຢູ່ສວນອີກ ແບກໃຫ້ນ້ອງບຸນຕາເລີຍເນາະ. ເອົ້າ ບໍ່ຊິຄິ້ວຫົດເນາະ ຫາບແຫຼະ ຄືເພິ່ນວ່າແຫຼະ ຜູ້ເຖົ້າຜູ້ແກ່ເພິ່ນເວົ້າ ປູກອັນນ່າຢູ່ໄຮ່ ປ້າ ສະອອນໝາກແຕງໝາກອຶ ຫາບມາໂລດ ໄຫ້ໄປນຳວ່າຊັ້ນ ເຫຼືອໃຈ. ເຄີຍຢູ່ບໍ່ປ້າ? ເຄີຍນັ້ນແຫຼະ. ເຄີຍເນາະ. ໜັກ ສອງສາມໜ່ວຍກໍໜັກ. ໜັກເນາະ. ເອົາ ມື້ນີ້ກໍບໍ່ມີຫຍັງມາຝາກມາຕ້ອນ ມີແຕ່ວ່າ ອັນນ່າ ນ້ອງບຸນຕາແບ່ງເອົາເດີ ກັບທາງປ້ານຳແດ່ເດີ ແບ່ງໃຫ້ປ້າກິນນຳ. ແລ້ວກໍນີ້ແຫຼະນີ້ ແລ້ວກໍນົມເດີ ມີຂອງຝາກຂອງຕ້ອນ. ນີ້ກັນ ເປັນຈັ່ງໃດ ຝົນຕົກ? ໂອ້ ຄືແນວເກົ່ານັ້ນແຫຼະ. ປົບຢູ່ແຈໃດກໍ? ປົບມານີ້ແຫຼະ ເປະຢູ່ນັ້ນແຫຼະ. ຢູ່ນີ້ບໍ່? ມານີ້ກໍເປະຢູ່. ມັນພະ ຝົນພະລາວ. ຝົນພະ ນອນຢູ່ນີ້ເດ້ມື້ນີ້ ວ່າຊະດິ ໝອນເພິ່ນເດ້ນີ້ເນາະ. ນອນຢູ່ຊີ້ແມ່ນບໍ່? ເອີ ນອນຄືນໜຶ່ງ. ນອນຄືນໜຶ່ງ. ມື້ອັນຝົນແຮງໆນັ້ນນະ. ເຈົ້ານອນໃນໃດປະ? ນອນນີ້ແຫຼະ. ເຮັດໃຫ້ເຮົາເບິ່ງໄດ້ບໍ່? ໄປຊິ. ຮະ? ເຮັດໃຫ້ເບິ່ງກ່ອນ. ຈຳລອງບໍ່? ນອນໃນໃດອັນນີ້? ເອົ້າ ກໍນອນແນວນີ້ແຫຼະ. ຮະ? ຈິດເຈົ້ານະລອງ. ຮະ? ໃຫ້ນ້ອງບຸນຕານອນລອງເບິ່ງ ເນາະ. ເອີ ຊີ້ບໍ່? ຄົນຊີ້ເນາະ. ເອີ ປ້າຊີ້ບໍ່? ນອນຊີ້ບໍ່? ເອີ. ມ່ວນຫົວໄປຊີ້ເນາະ ມ່ວນຫົວພີ້ເນາະ. ປີ້ນໄປທາງໃດກໍໄດ້. ເອີ ເພິ່ນຊິມີອັນນີ້ເນາະ ຂ້າງໃດ. ເອີ ນ້ອງບຸນຕາດອກ ສາທິດໃຫ້ເບິ່ງ. ເປັນຕົກຕຸ້ຍແຮງເນາະ. ຕຸ້ຍພໍແຮງແລ້ວອັນນີ້ເນາະ. ນອນກວ້າງຝັນລະເມີຫ້ອຍ ຕຸ້ຍຕື່ນຍຸບເດີ. ໃຜຊິເກວງເນາະ. ນີ້ແຫຼະພີ່ນ້ອງເອີຍ ບຸນວາສະໜາຂອງຄົນເຮົາເນາະ. ກະເຮັດຈັ່ງໃດຈັ່ງຊິມີບຸນວາສະໜາປ້າເອີຍ ບາດນີ້? ບໍ່ຈັກ ຄັກເນາະ. ເບິດແລ້ວເຂົ້າຂອງ ເຂົ້າມື້ນັ້ນເບິດແລ້ວ. ແຕ່ລະແກະຊ່ຳນັ້ນນະບໍ່? ແກະຊ່ຳ ແຕ່ຂອງກິນນະເບິດແລ້ວ. ຍັງອັນນີ້ກໍຍັງ. ພີ່ນ້ອງເອີຍເນາະ ອັນນີ້ກໍໄດ້ ໝົດແຕ່ໄຂ່ ໝົດແຕ່ໄຂ່. ກິນເຂົ້າກັບຫຍັງມື້ແລງ? ໜໍ່ໄມ້ ໜໍ່ໄມ້. ບໍ່ຜິດບໍ່? ຜິດຫຍັງ? ຜິດພະຍົງພະຍາດ. ບໍ່ຜິດດອກ ຜິດຫຍັງ? ໃຄຢູ່ຄັນບໍ່ຜິດເນາະ. ບໍ່ມີແນວຜິດ ແນວບໍ່ປວດແລ້ວບໍ່ຜິດ ແນວບໍ່ປວດເນາະ. ຄັນປວດລະຜິດ. ນ້ອງມົນຕາໄດ້ກິນເຂົ້າກັບຫຍັງມື້ແລງ? ຍັງບໍ່ຮູ້ ເພິ່ນຊິອັນ ອ່ອມກະດູກໝູ ອ່ອມກະດູກໝູ. ວ້າຍ ບໍ່ເປັນຕາໄປກິນນຳຊັ້ນເນາະ. ຕູດນະມື້ແລງ ຊິໄດ້ຕູດນຳເດ້ນີ້ເນາະ ຊິໄດ້ຝາກທ້ອງນຳແຫຼະມື້ແລງນີ້ເນາະ. ວ້າຍ ຄິດກ່ອນນະ ເຜື່ອຢູ່ບໍ່ລະ? ເອົ້າ ມັນມີນ້ອຍເດ້. ເອົາແລ້ວບາດນີ້ ເພິ່ນເວົ້າຄຳນີ້ມາກໍຮູ້ແລ້ວ ພີ່ນ້ອງເອີຍເນາະ. ໂອ້ ມີຊັ້ນໃດກໍກິນຄຳນັ້ນ. ເພິ່ນວ່າບໍ່ນ້ອຍແລ້ວກໍຈະພຸ້ນແຫຼະ ຢາກຊ່ອຍເຮືອນເລີຍນີ້. ກໍມັນນ້ອຍກໍມັນໝົດແລ້ວກໍຢ່າ ບໍ່ອີ່ມກໍເຮັດໃຫ້ກິນ ໄດ້ຜູ້ຄຳຜູ້ໃດກິນ. ແມ່ມາເຮືອນບໍ່ມື້ນີ້? ບໍ່ໄດ້ໜຶ້ງເຂົ້າມື້ນີ້ ຕອນແລງ ໄປມາຫັ້ນ. ເມື່ອວັນທີ 1 ວ່າຊັ້ນ. ໝວຍມາ ອ້າວ ບຸນຕາໄປໃສບັດນີ້ເນາະ ບໍ່ຈັກບໍ່ ວ່າຊັ້ນ ບອກເພິ່ນຢູ່ບໍ່ລະ? ບອກຢູ່. ຄືທາງແຕ່ພໍ່ທາງແມ່ເພິ່ນຢູ່ເຮືອນບໍ່ເດ? ຢູ່ສວນ ຢູ່ສວນບໍ່? ຕອນແລງນະເພິ່ນຊິມາເນາະ. ກະຄືວ່າເດີພີ່ນ້ອງເດີ ກະຖືວ່າຈາກທີ່ບໍ່ຈິດໄດ້ມາແຈ້ງໃຫ້ກັບພໍ່ແມ່ພີ່ນ້ອງ FC ເວົ້າເລື່ອງເຮືອນເລື່ອງຊານເນາະ ກະມີທາງຜູ້ຫຼັກຜູ້ໃຫຍ່ ເພິ່ນກະທັກເຂົ້າມາຖາມ ແລ້ວກະໃຫ້ຄຳປຶກສານຳ ແລ້ວກະຄວນເຮັດແນວນັ້ນແນວນີ້ຫັ້ນນະພີ່ນ້ອງເນາະ. ແຕ່ວ່າກະຄືເຮົາເວົ້າແນ່ແຫຼະ ງົບປະມານມັນຍັງບໍ່ທັນພຽງພໍເດີປ້າເດີ. ຕອນນີ້ຫາກະໄດ້ຢູ່ປະມານ 8 ລ້ານກັບ 3000 ບາດເດີ. ຕຳຕີເປັນເງິນບ້ານເຮົາກະຢູ່ໃນປະມານເກົ້າເນາະ ເກົ້າປາຍໆເນາະ. ເອົາເງິນໃຫ້ຂ້ອຍລ້ານໜຶ່ງຫວາ? ໃຜ? ແຕ່ບ້ານເວົ້າ ເພິ່ນເວົ້າຫັ້ນໃດ. ຂ້ອຍນະບໍ່ເວົ້າ. ອ້າວ ຈັ່ງເວົ້າແທ້ ຕ້ອງມົນຕາໄປຈັກໄປເວົ້າ. ຮະ? ບໍ່ໄດ້ ຄຳຂ້ອຍເວົ້າແນວນີ້ຈັກແລ້ວຄົນນະ ອັນນີ້ ຂ້ອຍນະເຊີຍຢູ່ ຂ້ອຍບໍ່ເວົ້າ ຂ້ອຍ ບໍ່ ເກັບໄວ້ພີ່ນ້ອງເນາະ ເກັບໄວ້ກະຄືເວົ້າແນ່ແຫຼະ. ດຽວ ເຈົ້າເວົ້າມັນບໍ່ຖືກ ມັນບໍ່ແມ່ນເນາະ. ຮູ້ຈັກກໍເວົ້າໄປ. ຂ້ອຍກໍບໍ່ໄດ້ເວົ້າ ມີແຕ່ວ່າຈາກທີ່ລວບລວມເບິ່ງນີ້ ອັນນ່າ ຢູ່ໃນປະມານແປດເກົ້າເດີ ປະມານ 8-9 ລ້ານນີ້ ແຕ່ວ່າບໍ່ຮອດ ນຳບໍ່ຈິດບໍ່ຮອດພຸ້ນໃດ ນຳບໍ່ຈິດ ມີແຕ່ 3000 3000 ບາດ. ແຕ່ວ່າ ທາງນາງບ່າວໂຫດບໍ່? ທາງບ່າວໂຫດເພິ່ນວ່າ 400 ຫຼອນ ກໍຢູ່ໃນປະມານແປດພຸ້ນແຫຼະ. ແຕ່ວ່າບໍ່ຈິດກໍທັກບອກເພິ່ນຢູ່ ແຕ່ວ່າເພິ່ນວ່າມື້ນີ້ເພິ່ນມີນັດ ມີນັດກັບທາງ FC ເພິ່ນມາຢູ່ທາງຝັ່ງໄທພຸ້ນແຫຼະ. ເພິ່ນໄດ້ເວົ້າໄດ້ວ່ານຳທາງພໍ່ທາງແມ່ຢູ່ວ່າ ສົມມຸດວ່າຈ້າງເອົາລົງນີ້ປະມານເທົ່າໃດ? ຍັງບໍ່ທັນເວົ້າ. ຮະ ບໍ່ເວົ້າແນ່ເນາະ. ຄັນບໍ່ມີ FC ກໍເວົ້າຢູ່ ຈ້າງຂາດເລີຍວ່າຊັ້ນ ແຕ່ວ່າເອົາຊ່າງແກ້ວມາເນາະ. ອັນນີ້ຄື FC ເພິ່ນຄອມເມັນເນາະ. ອັນນີ້ກໍ ຈ້າງຂາດເລີຍແບບໃດ? ເອົາລົງຊື່ ເອົາລົງເບິດຫຼັງ ສະເພາະເອົາລົງ ເອົາລົງຫຼັງ. ດຽວປ້າຊິມ້າງບໍ່? ມ້າງເອງບໍ່? ມ້າງບໍ່ໄດ້ ມ້າງບໍ່ໄດ້. ບໍ່ຈ້າງກໍໄດ້ ໃຫ້ນ້ອງບຸນຕາຂຶ້ນໄປເລີຍ. ຂຶ້ນຫຼັງຄາບໍ່? ບໍ່ໃຊ່ ຂຶ້ນໄປລັກໝາກຂາມເຂົາແຮງເກັ່ງແຫຼະເນາະ. ບໍ່ນະ ຮະ ລັກຕອນໃດ? ຢ້ານວ່າຊາບໍ່ຊາດີດອກ. ແມ່ນເລີຍ. ຄືເຫັນຕົວເອງແຕ່ຄາວຍັງນ້ອຍພຸ້ນແຫຼະ ໄປລັກໝາກຂາມຂາຍ. ເຄີຍຄືກັນໃດ? ບໍ່ເຄີຍ. ບໍ່ເຄີຍບໍ່? ຫຼຸດປາກມາແລ້ວນະ. ບໍ່ ບໍ່ເຄີຍ. ບໍ່ ສ່ວນຫຼາຍລະຄົນບໍ່ຢູ່ລະຂໍເອົາວ່າຊັ້ນ. ຂໍເດີໝາກຂາມ ເອົາໂລດວ່າຊັ້ນ. ເອົາ ເອງເອົາເດ້ ເນາະ ວ່າຊັ້ນ. ກະລອງເວົ້າເຊີບໆເບິ່ງເດີ. ກະຄັນວ່າເປັນຈັ່ງໃດກະເວົ້າບໍ່ຊ່າງ ຄືເຮົາເວົ້າແນ່ແຫຼະ ຄືເອົາລົງນີ້ ເລື່ອງຊື່ທີ່ FC ເພິ່ນກໍຍັງບໍ່ຈັກເລີຍວ່າຈ້າງຊ່າງມ້າງລົງນີ້ມັນຊິເທົ່າໃດ ລາຄາເທົ່າໃດເນາະ. ແຕ່ວ່າຮູ້ລາຄາແລ້ວ ເຮົາຈັ່ງໄດ້ແຈ້ງຍອດ ແຈ້ງເນາະ ແຕ່ວ່າບໍ່ສາມາດຊິມ້າງໄດ້ ເພາະວ່າຕ້ອງໃຫ້ມີເງິນຢູ່ໃນຈຳນວນໜຶ່ງກ່ອນເດີນ້ອງເດີ. ໂດຍ ເພາະວ່າອ້າຍກະຢ້ານເປັນຫ່ວງປ້າ ຢ້ານປ້າບໍ່ມີບ່ອນນອນ. ແມ່ນແຫຼະ. ຄັນໄດ້ຊ່າງຕ້ອງມີ ຊ່າງມ້າງລະຕ້ອງມີງົບໃນການສ້າງນະບັດນີ້. ແມ່ນ ມ້າງແລ້ວກະເຮັດ. ແມ່ນ ຖ້າວ່າມາມ້າງໂດຍສະເພາະໃນ ຫ້ວຍ ໄປໂທດໄປນີ້ແຫຼະເນາະ ເຮົາບໍ່ມີ ປ້າລາວຊິນອນຢູ່ໃສບັດນີ້? ເພາະວ່າ ໂຕທີ່ເປັນຫ່ວງນີ້ ເຮົາກໍຢ້ານຄືກັນໄດ໋ ຄືເຮົາບໍ່ແມ່ນຊ່າງນີ້ ເຮົາກໍ ສົມມຸດວ່າເຮົາໄປມ້າງໂຕນີ້ອອກ ຍິ້ນໂຕນີ້ອອກນະ ຢ້ານ ເອົາ ເວົ້າແນວໃໝ່ມັນອອກເດ້ເນາະ ໄມ້ປວກມັນກິນແຫຼະ ມັນຂາດອອກຈາກກັນ ແລ້ວລົງໄປນຳກັນ ລົງພໍແຮງ. ແມ່ນແຫຼະ. ໂຕນີ້ແຫຼະ ທີ່ກໍຄື ສິ່ງທີ່ສຳຄັນເນາະ ຄວາມປອດໄພແດ່ນະ ວ່າງ່າຍກະ ກະພຸ້ນແຫຼະ ບໍ່ຈິດວ່າຢູ່ໃນລະດັບ 30 40 ໄປ ຄຳວ່າຢູ່ໃນລະດັບ 30 ລ້ານຊະ ລວມໆເບິດທັງ ກະອາດຊິບໍ່ພໍ ແຕ່ວ່າກ້າໃຫ້ຊ່າງເພິ່ນມ້າງເນາະ ປະມານນັ້ນແຫຼະພີ່ນ້ອງເອີຍ. 30 40 ເນາະ. ແມ່ນ ປະມານນັ້ນ ປະມານ 30 40 ແຕ່ວ່າດຽວນີ້ກໍຍັງບໍ່ຮອດ ຍັງບໍ່ຮອດ 10 ຊ່ຳນະເນາະ. ແມ່ນ. ຍັງບໍ່ຮອດ 10 ນີ້ກໍເລີຍມາແຈ້ງເພີ່ມເຕີມ ຢ້ຳໃຫ້ກັບ FC ເພິ່ນຮູ້ນ້ອງເອີຍເນາະ. ໂດຍ. ຕໍ່ໄປກໍຄືເວົ້າແນ່ແຫຼະ ຄຳວ່າຊ່ວງນີ້ກໍມີແຕ່ຢູ່ເຮືອນຢູ່ ຄຳວ່າຊ່ວງໜ້ານີ້ກໍ ດຳນາ. ດຳນາ ໂອ້ ດຳເປັນຢູ່ບໍ່ເດເນາະ. ກໍເປັນຢູ່ ແຕ່ວ່າແຕ່ງງານບໍ່ງາມແຫຼະ. ແຕ່ງງານບໍ່ງາມແຫຼະ. ດຳບໍ່ງາມຕ້ອງໄປໂລກ້າ. ໂລກ້າເດ ເປັນບໍ່? ເປັນຢູ່ ແຕ່ວ່າມັນຢ້ານມັນຂາດ. ຢ້ານມັນຂາດ. ບໍ່ຈິດຜູ້ຊິອັນນ່າ ໃຫ້ໄປຊ່ອຍນີ້ກໍຄຶດໜັກຢູ່ພີ່ນ້ອງ. ໂອ້ຍ. ເປັນຈັ່ງໃດຫຼານນີ້ ຮະ ເພິ່ນຊິໄຫວຢູ່ບໍ່ລະເນາະ? ຈັກລາວເລີກແນ່ນອນເລີຍ. ອັນໃດຂາດກໍບໍ່ເອົາ. ອັນໃດຂາດກໍບໍ່ເອົາເນາະ. ນັ້ນແຫຼະ ກະມື້ນີ້ນະມີຂ່າວສານໃຫ້ກັບອັນນ່າ ເອື້ອຍຫຍັງເກາະ ເອື້ອຍ ສົງກາ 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 ກະຄືວ່າແຫຼະພີ່ນ້ອງເອີຍເນາະ ມີແຕ່ຈັ່ງໃດກໍຕາມແຕ່ເນາະ ມາເບິ່ງເນາະພີ່ນ້ອງເນາະ ຖ້າລາວມາແຕ່ດຳນາແລ້ວ ແລ້ວເຮົາຈຶ່ງໄປມອບໃຫ້ລາວ. ອີ່ຫຼ້າຢາກນອນບໍ່? ກິນເລີຍຫຼ້າ ນົມນີ້ ກິນບໍ່ນົມນີ້? ແກ່ນ້ອງນະ ບໍ່ຈິດ ບໍ່ກິນ. ໄວ້ໃສ່ຕູ້ເຢັນເນາະ. ກິນຂະໜົມແຫຼະ. ໄວ້ໃສ່ຕູ້ເຢັນ ກິນຂະໜົມແມ່ນບໍ່? ກິນຂະໜົມແລ້ວອີ່ມ. ກິນຍັງບໍ່ໄດ້. ກິນໄດ້ເດີ. ກິນຍັງບໍ່ໄດ້ ໄຂ້ແລ້ວ. ເປັນໄຂ້ບໍ່? ກິນຂະໜົມ ກິນໝາກຖົ່ວເດ້. ກິນໝາກຖົ່ວ. ເອົາໆໆ ພີ່ນ້ອງເອີຍ ມື້ແລງນີ້ແກງໜໍ່ໄມ້ ມື້ແລງນີ້ເນາະ. ເອົາໝໍ້ອັນໝົກອັນນັ້ນແຫຼະ ສຸກແລ້ວໄດ໋. ສຸກແລ້ວ. ຫວາຍ ຈັ່ງວ່າແທ້ເຮີ້ຍ. ປວດບໍ່? ປວດກໍປ່ຽນທ່າ ຊິເປັນຫຍັງ? ນັ່ງແນວໃດກໍໄດ້ເນາະ. ຕາມອັດທະຍາໄສເນາະ. ຕາມອັດທະຍາໄສ ເອີຍເນາະ ໃນນີ້ແຫຼະ ກໍຖືວ່າຊິໄດ້ຄ່ຳແດ່ພີ່ນ້ອງເອີຍເນາະ ກໍທັກບອກນ້ອງເພິ່ນນຳ ກໍບອກທາງແມ່ນຳແດ່ວ່າ ທາງອ້າຍມາຢ້ຽມເດີ. ໂດຍ. ຄືວ່າ ເອີຍ ຄ່ຳມືດຕື່ນຕາເລີຍ ຄືບໍ່ໜຶ້ງເຂົ້ານີ້ວ່າຊັ້ນ. ບໍ່ ເຮົາບໍ່ເຫັນຄົນເດ້ ລາວເຂົ້າໃຈ. ລາວເຂົ້າໃຈຢູ່ບໍ່? ແລ້ວກໍມາຢ້ຽມຢູ່ບ້ານທາງແມ່ຊ່ວງນີ້. ກໍມາຄືນ ມື້ຄືນມາກໍມາຢູ່. ມາຢູ່ບໍ່? ກໍມີແຕ່ວ່າເວົ້າແບບ ເວົ້າຂໍອະນຸຍາດນຳ ອັນນີ້ກໍຍັງບໍ່ທັນໄດ້ມີງົບຫຍັງ ແຕ່ວ່າລອງເວົ້າແບບຫຍອກກັບພໍ່ເພິ່ນແດ່. ລອງຈະຖາມເບິ່ງເນາະ. ເຊີບໆເບິ່ງດູວ່າເອົາລົງນີ້ປະມານເທົ່າໃດ. ຄືທາງພໍ່ນ້ອງບຸນຕາເພິ່ນເປັນຊ່າງບໍ່? ເອົາ ກໍໃຫ້ລາວຫາ. ອໍ ຖາມເບິ່ງ. ຜູ້ນະ. ອໍ ຜູ້ທີ່ວ່າຮູ້ເນາະ. ຈະໄດ້ວ່າຈັ່ງນັ້ນ ໝູ່ນ້ອງບຸນຕາ ຜູ້ຊາຍນີ້ ມ້າງລົງເລີຍ. ບໍ່ ມີແຕ່ລຸ້ນອ້າຍນັ້ນແຫຼະເປັນຊ່າງ. ຄັນຫາລ້ານນີ້ຄືຊິບໍ່ມາເນາະ ເພາະວ່າເຂົາເຈົ້າຍາມນາເດ້ພີ່ນ້ອງເອີຍ ສ່ວນມາກຊິບໍ່ຄ່ອຍສະຫຼາດປານໃດເດ້ເນາະ. ນີ້ແຫຼະເຮົາຈຶ່ງວ່າ ເວົ້າບ່ອນມັນຂາດໂລດຫັ້ນນະພີ່ນ້ອງເອີຍເນາະ. ຕົວນີ້ກໍໃຫ້ນ້ອງບຸນຕາເວົ້າເຊີບໆເບິ່ງເນາະ ເວົ້າຊິເຊີບໆເບິ່ງນຳ ຢ້ານວ່າ ພໍຮູ້ຄຳຕອບແລ້ວເຮົາຈ້າງ FC ເພິ່ນວ່າ ອ້າວ ບໍ່ຈິດເອີຍເນາະ ທາງອັນນ່າ ຂ້ອຍອັນນ່າ ຊ່ອຍເພິ່ນສ່ວນນີ້ເດີ ວ່າຊັ້ນນະນ້ອງ. ໃນຈຳນວນນີ້ ຈຳນວນນີ້ເນາະ. ບໍ່ຈິດກໍຊິມາແຈ້ງ ຄ່າສ້າງມ້າງນີ້ມີແລ້ວ ວ່າຊັ້ນນະ. ໂດຍ. ແຕ່ວ່າກໍຍັງບໍ່ທັນເຮັດພີ່ນ້ອງເອີຍເນາະ ກະເບິ່ງໄປຕາມຂັ້ນຕອນ ເພາະວ່າເລື່ອງໄມ້ນີ້ ແປ້ນນີ້ໄດ້ຢູ່ເນາະ ແປ້ນນີ້ເນາະ. ຖືວ່າຍັງກົບເອົານີ້ກໍຍັງນັ້ນຢູ່. ແຕ່ວ່າເຮົາບໍ່ກ້າໄດ້ບໍ່ສາລີ. ຫື? ຢ້ານຕຳຕະປູກົບນີ້. ແມ່ນບໍ່? ຢ້ານຕຳຕະປູ ລະວັງ ລະວັງຫັ້ນແຫຼະ. ບໍ່ໄດ້ ມັນບໍ່ເປັນ. ກ້ຽງຢູ່ເນາະ. ພຸ້ນແຫຼະ ຄັນວ່າເປັນຈັ່ງໃດເນາະ ເຮົາກໍຊິໄດ້ພໍ້ກັນຢູ່ດອກ ພໍ້ກັນເລື້ອຍຢູ່ດອກ. ຢາກເມືອແລ້ວບໍ່? ຢາກນອນ. ເອົາ ເດ້ ໝອນນອນເລີຍ. ນອນໄດ້ສາ ນອນຊະ. ນອນໂລດ. ກັດໄດ໋ເນາະ. ຢູ່ເຮືອນກັບຫຼານແຕ່ລະເທື່ອນະ. ແມ່ນ. ກັບຫຼານຕະຫຼອດແຫຼະພີ່ນ້ອງເອີຍເນາະ ເພາະວ່າເປັນໝູ່ເປັນຄູ່ແດ່ເນາະ. ສະບາຍດອກ ບັດນີ້ຄືຊິບໍ່ດື້ປານໃດເວີຍ. ບໍ່ດື້ເນາະ. ຢາກນອນນະນອນ. ມີແຕ່ວ່າເບິ່ງໄປນຳກັນ ປ້າເອີຍ. ມີຫຍັງຢາກເວົ້ານຳທາງຜູ້ຫຼັກຜູ້ໃຫຍ່? ໂດ ບໍ່ມີ ຂ້ອຍຊິເວົ້າແນວໃດ? ບໍ່ມີແນວໃດເນາະ. ຍົກມືຂຶ້ນກະ ເປັນຈັ່ງໃດລະ? ຄັນວ່າເພິ່ນເບິ່ງນີ້ກະບອກເພິ່ນອັນນັ້ນອັນນີ້ແດ່ເນາະ. ພິຈາລະນາເບິ່ງພີ່ນ້ອງເນາະ ຄອບຄົວລາວ. ກໍຖືວ່າຢູ່ ຊ່ຳຢູ່ຄົນດຽວດຽວນີ້ເນາະ. ງຽບເຫງົາພີ່ນ້ອງເອີຍ. ອຸ່ນແຕ່ຕອນເຮົາຢູ່ຊະດອກເນາະ. ອຸ່ນແຕ່ຕອນເຮົາຢູ່ເດ້. ເຮົາເມືອນີ້ກະກະເວງກະວາງແດ່ເນາະ. ລູກກໍໂທມາຈອບກິນເຂົ້າແດ່ ຂ້ອຍເວົ້ານັ້ນແຫຼະ. ໄດ້ກິນຢູ່ບໍ່ເຂົ້ານຳລູກ ຂອງກິນນຳລູກເບິ່ງ? ໄປບ້ານກົກບ້ານເພື່ອນ ບໍ່ໄດ້ກິນນຳຈັກໂຕ. ບໍ່ຕົກມັນກໍມີແຕ່ ເພິ່ນເອົາໄປໃສ? ຂາຍ ນະ ແມ່ບໍ່ໄດ້ຊ້ຳ. ຄົງບໍ່ໃຫ້ນ້ອງບຸນຕາໄປຫາກ້ານເດີ ວ່າຊິຄິ້ວຫົດເນາະ ເວົ້າເລື່ອງແບບນີ້. ຄິດໜັກເລີຍ ຄິດໜັກເກົາຫົວໄດ້ທາງນີ້ເນາະ. ເອີຍ ຍັງໄງເນາະ ກະມີແຕ່ນັ້ນແຫຼະປ້າເອີຍເນາະ. ກະເວົ້ານຳເພິ່ນ ຜູ້ຫຼັກຜູ້ໃຫຍ່ເຮັດໄດ້ຊັ້ນ ຜູ້ເພິ່ນນັ່ງເພິ່ນ ຕອນນີ້ເພິ່ນກຳລັງນັ່ງເບິ່ງເນາະ. ເອົາ ຍົກມືຂຶ້ນເວົ້ານຳເພິ່ນຕິລະ. ຢູ່ເນາະ ຂໍອະນຸຍາດ ອັນນີ້ກໍເຍີະ ຊ່ອຍຊູໄດ້ນີ້ແລ້ວ ເຮັດແນວໃດ ມັນທຸກມັນຍາກ. ມັນເປັນຄືເຮືອນຄືຊານແມ່ນບໍ່? ໂຍ ເຮັດແນວໃດຊະ ມັນທຸກມັນຍາກ ຊ່ຳຊ່ອຍຊູໄດ້ນັ້ນແຫຼະ ໃຜກໍດີ. ເນາະ ຄວາມຄິດເຫັນນຳ ແລ້ວກໍເວົ້າບໍ່ຄ່ອຍເປັນ ພີ່ນ້ອງເອີຍເນາະ. ແຕ່ວ່າທາງອ້າຍເອງກະຄວາມສາມາດກະບໍ່ຫຼວງບໍ່ຫຼາຍເດີນ້ອງເດີ. ມີແຕ່ວ່າຂຶ້ນຢູ່ກັບບຸນວາສະໜາຂອງທາງປ້າລາວເນາະ. ຫຼືວ່າບຸນວາສະໜາປ້າມີຊ່ຳນີ້ບໍ່ເນາະ. ເນາະ ຈະເຮັດຈັ່ງໃດຊັ້ນເນາະ. ກໍຖືວ່າເຮົາກໍໄດ້ລວບລວມງົບຊ່ຳນີ້ ໂດຍ ພີ່ນ້ອງເອີຍເນາະ. ຄືດັ່ງທີ່ FC ໄດ້ຍິນນັ້ນແຫຼະ ນຳບ່າວໂຫດເພິ່ນ 400 ຫຼອນ ນຳບ່າວຈິດ 3000 ບາດ ກໍຍັງບໍ່ທັນໄດ້ພ້ອມທີ່ຈະສັ່ງການນະພີ່ນ້ອງເດີ. ຈັ່ງວ່າມາຖ່າຍເລື້ອຍໆໃຫ້ກັບ ຢ້ານວ່າ FC ລືມວ່າຊັ້ນນະ. ນັ້ນແຫຼະ ຈັ່ງວ່າ ຄັນວ່າລາວມີບຸນວາສະໜາກະຊິເຫັນກັນເລື້ອຍ ຢາກໃຫ້ນ້ອງເພິ່ນນີ້ແຫຼະ ມາເຮັດຢູ່ເຮັດກິນນຳເນາະ. ເອົາແບບເວລາເພິ່ນເຮັດເດ້ ຊ່າງເຮັດວຽກ ເນາະ ເວົ້າດີເດ້ເນາະ. ໂຊສີມືໃຫ້ທີມງານໄດ້ຊິມເບິ່ງ. ໄດ້ບໍ່ໂຕນີ້? ເອົາສົມມຸດເດີ ສົມມຸດເນາະ. ກະຊິມີໝູ່ຄູ່ທີມງານເຮົາມາດອກ ພີ່ນ້ອງເອີຍເນາະ. ກະຊຸມແຊວກັນແບບວ່າ ຮ່ວມຍິນດີນຳລາວ. ຄັນວ່າແນວນັ້ນເປັນໄປໄດ້ກະເວົ້າໄປສ້າງແດ່ເນາະ. ຄັນວ່າທີມງານສ້າງມາ ເຮົາກະເຫັນນ້ອງເພິ່ນເປັນແມ່ຄົວໃຫ້ໄດ້ບໍ່? ໄດ້. ໃຜເຫັນກະຊ່ອຍແຫຼະ. ຜູ້ໃດຢາກເຫັນນ້ອງເພິ່ນເຮັດກິນໃຫ້ກັບທາງປ້າ ໃຫ້ກັບທີມງານກິນກະລອງເບິ່ງ. ສີມືສາວຜູ້ໄທ ພີ່ນ້ອງເອີຍເນາະ. ແກງໜໍ່ໄມ້ໃສ່ຫຍັງ? ໃສ່ເຂົ້າເບືອ. ໃສ່ຫຍັງອີກ? ໝາກເຜັດແປ້ງນົວ. ໃສ່ຫຍັງອີກ? ປາແດກ. ໃສ່ຫຍັງອີກ? ຜັກງານນີ້ແຫຼະ ຄັນມັນມີຕິ. ມັນມີອັນຜັກ ຫຼືວ່າໃສ່ໝາກບວບກໍໄດ້. ຍັງບໍ່ຜ່ານ ຕ້ອງໃສ່ໝໍ້ນຳ. ໃສ່ຫຍັງຈັ່ງຊິແຊບບໍ່? ໃສ່ຫຍັງຈັ່ງຊິແຊບ? ຮະ? ໃສ່ຫຍັງຈັ່ງຊິແຊບ? ຕ້ອງໃສ່ຫຍັງຊິແຊບ? ແປ້ງນົວ. ບໍ່ແມ່ນ. ເອົາ ຄັນບໍ່ນົວຊິແຊບແນວໃດ? ຕ້ອງໃສ່ໃຈອີກເດ້. ຕ້ອງປຸງດ້ວຍໃຈ ບໍ່ຫຍອກເດີປ້າເດີ. ແຕ່ວ່າຂາດໝໍ້ບໍ່ໄດ້ເນາະ. ແມ່ນ. ກໍຊິໄດ້ລອງໝໍ້ພີ່ນ້ອງ ເຮົາກໍຍັງວ່າພາວະນາຢູ່ພີ່ນ້ອງເນາະ. ກໍບໍ່ຢອກບໍ່ຫົວນຳ ຢ່າຖືສາເດີນ້ອງເດີ ມັນຊີຣຽສຫຼາຍເດ້ຈ້ະ. ຕົກແຮງນະມື້ນະ. ຫຼັບແລ້ວ. ຕົກແຮງບໍ່ມື້ນະ? ແຮງ ຝົນກໍລົມກໍແຮງ. ເຈົ້າຂອງເຮັດແນວໃດ? ເອົາ ບອກ ຂໍອະນຸຍາດນຳ. ກໍນັ່ງແນວເວົ້ານັ້ນແຫຼະ ນັ່ງຢູ່. ອັນນີ້ກໍເປະໝົດ. ນັ່ງຊີ້ບໍ່? ນັ່ງຊີ້ບໍ່? ຊີ້ແນ່ເນາະ. ຄົດກະຈູດແລ້ວເນາະ. ຄົດກະຈຸ່ມກະໂຈດຢູ່ແລ້ວພີ່ນ້ອງເອີຍເນາະ. ອັນນີ້ກໍເປະ ມັນລົມເຮົາ ລົມຕີນີ້ເດ້ ປຽກເບິດເນາະ. ຊີ້ແຫຼະ ພີ່ນ້ອງເອີຍເນາະ. ແລ້ວລູກ ຄ່ອຍຄ່ຳຍາມແລງ ກະເວັນ ຍັງເວັນຢູ່ບໍ່? ບໍ່ ວັງເວງຢູ່. ວັງເວງຢູ່ບໍ່? ວັງເວງຢູ່. ຄິດວ່າຍັງເວັນຢູ່. ມັນກະອຸ່ນພຸງເຮົາມານີ້ດອກ ພີ່ນ້ອງເອີຍເນາະ. ເຮົາເມືອກະເປັນຈັ່ງໃດ ອຸກໃຈຢູ່ບໍ່ປ້າເອີຍ? ໂອ້ ເນາະ ເຮົາກະອຸກຢູ່ນັ້ນແຫຼະ. ອຸກບໍ່? ອຸກຊ່ຳໃດເດ? ບໍ່ຈັກ. ບໍ່ ກະອຸກຊ່ຳອຸກນັ້ນແຫຼະ. ອຸກຊ່ຳອຸກ. ເຄີຍຢູ່ບໍ່ ບັດໄຫ້ບັດຮ້ອງຄົນດຽວນີ້? ນີ້ກໍເຄີຍນັ້ນແຫຼະ. ເຄີຍ. ເຈົ້າທໍ້ຫຍັງຫຼາຍທີ່ສຸດເດ? ທໍ້ຫຍັງຫຼາຍທີ່ສຸດເດ? ໂອ້ຍ ວ່ານັ້ນແຫຼະ. ມັນບໍ່ມີບ່ອນຢູ່. ນັ້ນແຫຼະ. ກໍນຳບ່ອນຢູ່ບ່ອນເຊົາແດ່ ພີ່ນ້ອງເນາະ. ຢ່າໃຫ້ຂ້ອຍອັນນ່າແຂງແຮງເດີ ບໍ່ໄດ້ເນາະ. ຕອນຍັງເປັນສາວ ຄາວແຕ່ກີ້ນີ້ບໍ່ແມ່ນງ່າຍເດ້ເນາະ. ບຸກເປັນບຸກແຫຼະ ພີ່ນ້ອງເອີຍເນາະ. ກະຊິປະມານນີ້ແຫຼະ ພີ່ນ້ອງເອີຍເນາະ. ທາງເຮົາເອງກະໄດ້ມາແຈ້ງໃຫ້ກັບ FC ໄດ້ເບິ່ງໄດ້ຊົມນຳກັນ. ກະອີ່ຫຼ້າເພິ່ນກະນອນເນາະ. ເບິ່ງໄດ້ຫຼັບໂລດ. ນອນໄວແທ້ວ່າ. ເພິ່ນນັ້ນເດ້ ເພິ່ນບໍ່ສຳບາຍແດ່ເດ້. ບໍ່ສະບາຍນຳແດ່ເນາະ. ແມ່ນ ເຈັບເລີຍເນາະ. ເອົາໆໆ ຊະພີ່ນ້ອງເອີຍ ມີແຕ່ຈັ່ງຊັ້ນໄດ໋ເຮົາກະເນາະ. ຄືຊິປະມານນີ້ແຫຼະປ້າເອີຍ. ກະຂຶ້ນຢູ່ກັບບຸນວາສະໜາຂອງທາງປ້າເດີ. ໂດຍ. ເອົ້າ ນ້ອງບຸນຕາ ສາວນັກຮຽນ ມ.4 ຈົບແລ້ວ. ຮະ ຈົບແລ້ວບໍ່? ຊິເຂົ້າ ມ.5 ບັດນີ້ເນາະ. ມີຫຍັງເນາະ ຢາກເວົ້ານຳທາງຜູ້ຫຼັກຜູ້ໃຫຍ່ ເວົ້າໃຫ້ປ້າເພິ່ນແດ່ ຢ່າວ່າເພິ່ນເວົ້າບໍ່ເປັນ. ນ້ອງກໍເວົ້າເປັນ. ເວົ້າບໍ່ເປັນຈັ່ງໃດກໍວ່າ ເບິ່ງ ອັນ ຫຍັງວະ ທຳອິດນະ. ກະຝາກເພິ່ນວ່າຜູ້ຫຼັກຜູ້ໃຫຍ່ພິຈາລະນາ. ຝາກຜູ້ຫຼັກຜູ້ໃຫຍ່ວ່າ ອັນ ຊ່ອຍຊູປ້ານ້ອງແດ່ກໍໄດ້ ແບບນົບສາທຸແຫຼະ ທີ່ມາຊ່ອຍ. ເຫັນແລ້ວຄືກັບແບບວ່າເນາະ. ແມ່ນ. ເຮົາຊ່ອຍຢູ່ ແຕ່ເຮົາກໍທຸກໄດ້ຊະ. ທຸກຄືກັນ. ຊິເອົາອັນນ່າປະຕູໃສ່ເທິງຫົວເຮືອນຕົວເອງກໍຍັງບໍ່ໄດ້ເນາະ. ແມ່ນ ນັ້ນແຫຼະ. ນັ້ນແຫຼະ. ຊິຂັ້ນຫ້ອງກໍຍັງບໍ່ມີອັນງົບຂັ້ນຄືກັນເນາະ ເພິ່ນກໍ ຂັ້ນຫ້ອງເປັນຜູ້ສາວບໍ່ມີຫ້ອງເລີຍນີ້. ແມ່ນ. ເອົາຫຍັງຂັງຊະ? ມັນມີອັນ ມັນຊິເປັນປະຕູອັນນີ້ລະ. ເປັນປະຕູແບບນີ້. ແມ່ນ. ປະຕູເທິງຫົວເດ້ ເວລາຝົນຕົກມາ ຝົນບໍ່ພາເຂົ້າບໍ່? ບໍ່ ເຮົານອນຂ້າງໜຶ່ງ. ຢ້ານແບບວ່າກາງຄ່ຳກາງຄືນ ເວົ້າໃຫ້ນອນບໍ່ຫຼັບກ່ອນ. ບໍ່ແມ່ນຈັ່ງວ່າໄດ້ ມື້ນີ້ບັດວັນສິນຍາມໃດນີ້. ອ້າວ ນ້ອງບຸນຕາລະວັງນີ້ເພິ່ນ ສິນນ້ອຍ ເວົ້າໃຫ້ຢ້ານກ່ອນ ອ້າຍຈິດນີ້ວ່າຊັ້ນໄດ໋ຫາເນາະ. ນອນບໍ່ຫຼັບເດີແລງ. ປ້າເອີຍ ຈັ່ງໃດກໍໄດ້ເດີ. ເບິດເທົ່ານີ້ເດີ ຫຼານເພິ່ນຈະຊ່ອຍ. ໄປ ພີ່ນ້ອງເອີຍ ກໍຊິປະມານນີ້ແຫຼະ. ກໍຊິປະມານນີ້ແຫຼະ ນ້ອງເພິ່ນຊົດຊ່ວຍກໍຖືວ່າຊ່ອຍແນະນຳນີ້ກໍຖືວ່າດີໃຈ ທັງພະອາຈານເພິ່ນເຫັນເພິ່ນກໍຊົມເຊີຍເດີນ້ອງເດີ. ເບິດໄດ້ເງິນ 500 ນະ? ຍັງບໍ່ທັນໃຊ້. ຢ້ານວ່າໄປເຕີມນ້ຳມັນໄປເສັງເນາະ. ບໍ່ ພໍໄດ້ຢູ່. ໂອ້ຍ ຄືດີແທ້ວ່າເນາະ ບໍ່ຈິດໂດດໃຫ້ຕອນເຊົ້າເບິດເລີຍ. ມື້ອື່ນຫາໃໝ່. ຫາເລີຍກິນເລີຍ ບໍ່ຈິດເນາະ. ຫາໄດ້ກິນເລີຍ. ບໍ່ແມ່ນຫາເຊົ້າກິນຄ່ຳເດ້. ຫາບໍ່ໄດ້ກິນເລີຍບໍ່? ຫາບໍ່ໄດ້ກິນເລີຍ. ປະຢັດເອົາຫັ້ນແຫຼະ ໂດຍສິ່ງທີ່ຈຳເປັນເດ້. ບໍ່ຈິດໂດດ ຄືວ່າຈຳເປັນໝົດທຸກຢ່າງແທ້ ບໍ່ວ່າຊິເດ້ ເນາະ. ເອົາໝົດເລີຍຕິ. ບໍ່ ເຮົານະມີແຕ່ແນວຈຳເປັນເຮົາກໍ ຊັກໜ້າໂພງຫຼັງຢູ່ເດ້. ມີແຕ່ວ່າດຽວເຮົາໄປເບິ່ງເອື້ອຍເພິ່ນກ່ອນເດີ. ຈັ່ງໃດກໍຈັ່ງວ່າກັນອີກເທື່ອເນາະ. ຊິບໍ່ກິນເຂົ້າກ່ອນ? ມີແນວກິນບໍ່ມັນ? ເອົາ ກໍໝົກໜໍ່ໄມ້ນັ້ນແຫຼະ. ໂອ້ ເບິ່ງກ່ອນ ເບິ່ງກ່ອນ ເບິ່ງເອື້ອຍເພິ່ນກ່ອນ. ດຽວ ແມ່ນ ດຽວທຳພາລະກິດໃຫ້ມັນສຳເລັດກ່ອນ. ກິນເຂົ້າເດີ. ໄດ້ ນ້ອງບຸນຕາກໍຢູ່ບໍ່? ເບິ່ງກ່ອນ. ເບິ່ງກ່ອນໄດ້ເນາະ ເບິ່ງກ່ອນ. ເພິ່ນພາມື້ໜຶ່ງເຂົ້າເດ້. ພາມື້ໜຶ່ງເຂົ້າ. ໂອ້ ຄັນວ່າເອື້ອຍລາວບໍ່ມາກໍເຮັດໄດ້ເຮົາ. ອຸ່ນເຂົ້າແລ້ວ ແລ້ວກໍພາໄດ້ກິນໄປກ່ອນ. ເນາະ ບໍ່ຍາກ ບໍ່ຍາກເນາະ. ຈັ່ງວ່າດຽວເຮົາເຮັດວຽກເຮົາແລ້ວກ່ອນເນາະ ຈັ່ງໃດກໍໄດ້ ຄັນວ່າ ວຽກງານແລ້ວກ່ອນເນາະ. ເນາະ ນ້ອງບຸນຕາຢູ່ກໍກິນນຳກັນນີ້ແຫຼະ ເຫັນໄດ້ຊັ້ນ. ໂດຍ ໂດຍ. ໂອເຄ ພີ່ນ້ອງເນາະ ມີແຕ່ວ່າຄລິບນີ້ພິຈາລະນາເບິ່ງໄປນຳກັນເດີພີ່ນ້ອງເດີເນາະ. ທາງບໍ່ຈິດເອງກໍໄດ້ ກໍຊິໄດ້ຈົບຄລິບກ່ອນເນາະ. ເອົາ ສຳລັບຄລິບນີ້ຂໍກ່າວຄຳວ່າ ສະບາຍດີ ສະບາຍດີ. ໂອເຄ.